ໃນລະຫວ່າງວັນທີ 16 ຫາ 20 ມິຖຸນາ 2025 ກອງທຶນການເງິນສາກົນ ຫຼື IMF ແລະ ກະຊວງການເງິນ ໄດ້ຈັດກອງປະຊຸມວິຊາການກ່ຽວກັບການປະຕິຮູບວຽກງານການເງິນຜ່ານສາລະບັນບັນຊີງົບປະມານ COA ແລະ ບັນຊີລວມສູນຄັງເງິນແຫ່ງຊາດ TSA ໃຫ້ພະນັກງານລັດຖະກອນບັນດາກົມອ້ອມຂ້າງກະຊວງການເງິນ ທີ່ຕິດພັນກັບການນຳໃຊ້ສາລະບັນບັນຊີງົບປະມານ ໃນການສ້າງເກັບກຳຂໍ້ມູນການເງິນໃຫ້ເປັນອັນລະອຽດ. ກອງປະຊຸມໃນຄັ້ງນີ້ໄດ້ແລກປ່ຽນບົດຮຽນທາງດ້ານວິຊາການຈາກກົມງົບປະມານແຫ່ງລັດ ຕິດພັນກັບການສ້າງແຜນ, ການຈັດຕັ້ງປະຕິບັດແຜນງົບປະມານ, ຄັງເງິນແຫ່ງຊາດ ໄດ້ແລກປ່ຽນບົດຮຽນການຈັດຕັ້ງປະຕິບັດການປະຕິຮູບວຽກງານລວມສູນຄັງເງິນ TSA, ການບໍລິຫານແຫຼ່ງເງິນ, ວຽກງານບັນຊີ ແລະ ການລາຍງານໃນລະບົບຄັງເງິນ. ສຳລັບກົມຄຸ້ມຄອງການບັນຊີ ໄດ້ເນັ້ນໃຫ້ປະຕິບັດການລາຍງານການເງິນຕາມມາດຕະຖານບັນຊີສາກົນ, ເຊິ່ງສາລະບັນອົງປະກອບເສດຖະກິດຂອງ ສປປ ລາວ ສອດຄ່ອງກັບສາກົນ. ພ້ອມກັນນັ້ນ, ໃຫ້ສາມາດຍາດໄດ້ຄະແນນທີ່ສູງຂຶ້ນຈາກການປະເມີນລາຍຈ່າຍການເງິນພາກລັດ ແລະ ຄວາມຮັບຜິດຊອບດ້ານການເງິນ ຫຼື PFA. ໂອກາດດັ່ງກ່າວ, ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ໄດ້ໃຫ້ກຽດເຂົ້າຮ່ວມກ່າວປິດກອງປະຊຸມ ແລະ ສະແດງຄວາມຂອບໃຈຫົວໜ້າຫ້ອງການພັດທະນາຂີດຄວາມສາມາດ ຫຼື CDOT ຂອງກອງທຶນການເງິນສາກົນ, ເຊິ່ງຖືວ່າເປັນກອງປະຊຸມວິຊາການທີ່ສຳຄັນເພື່ອແລກປ່ຽນບົດຮຽນ, ທັງເປັນໂອກາດໃນການຍາດແຍ່ງເອົາຄວາມຮູ້ ແລະ ປະສົບການດ້ານວິຊາການ ເພື່ອນຳໃຊ້ເຂົ້າໃນການປະຕິຮູບການຄຸ້ມຄອງການເງິນແຫ່ງລັດຂອງ ສປປ ລາວ ໃຫ້ສອດຄ່ອງກັບສະພາບຕົວຈິງຢ່າງມີປະສິດທິຜົນ. ກອງປະຊຸມໃນຄັ້ງນີ້ລ້ວນແລ້ວແຕ່ມີພະນັກງານວິຊາການຈາກບັນດາກົມອ້ອມຂ້າງກະຊວງ ໃນການປັບປຸງຂະແໜງການເງິນແຫ່ງລັດ ທີ່ຈະຕ້ອງໄດ້ນຳໃຊ້ສາລະບັນບັນຊີງົບປະມານສະບັບປັບປຸງໃໝ່ ໃນການສ້າງ ແລະ ເກັບກຳຂໍ້ມູນການເງິນໃຫ້ເປັນອັນລະອຽດ ເພື່ອສາມາດສະຫຼຸບສັງລວມຕາມມາດຕະຖານສາກົນ ແລະ ນຳມາວິເຄາະ ແລະ ລາຍງານຫາຂັ້ນນຳ ແນໃສ່ນຳໃຊ້ໃນການພິຈາລະນາຕັດສິນບັນຫາດ້ານການເງິນແຫ່ງລັດຢ່າງມີວິທະຍາສາດ, ມີລັກສະນະຮອບດ້ານ ແລະ ມີຄວາມວ່ອງໄວທັນກັບສະພາບການປ່ຽນແປງແຕ່ລະໄລຍະ. ຄຽງຄູ່ກັນນີ້, ຜູ້ເຂົ້າຮ່ວມໄດ້ແລກປ່ຽນຮ່ວມກັນ ແລະ ທີ່ໄດ້ຮຽນຮູ້ຈາກບັນດາຊ່ຽວຊານ ຈະເປັນປະໂຫຍດໃຫ້ພະນັກງານວິຊາການຂອງກະຊວງການເງິນທີ່ເຂົ້າຮ່ວມກອງປະຊຸມໃນຄັ້ງນີ້ ນຳໄປຜັນຂະຫຍາຍໃນການຈັດຕັ້ງປະຕິບັດສາລະບັນບັນຊີງົບປະມານ ແລະ ລະບົບບັນຊີລວມສູນຄັງເງິນແຫ່ງຊາດ ເຂົ້າໃນວຽກງານຄຸ້ມຄອງການເງິນຕາມພາລະບົດບາດຂອງກົມຕົນ, ໂດຍໃຫ້ສອດຄ່ອງກັບສະພາບຕົວຈິງຂອງ ສປປ ລາວ ຢ່າງມີທ່າຫັນປ່ຽນໄປສູ່ອັນໃໝ່ທີ່ດີຂຶ້ນກວ່າເກົ່າ.